ໂອເຄ ເຮົາມາເບິ່ງຂໍ້ 1 ເນາະ. ຂໍ້ 1 ນີ້ເຂົາເຈົ້າວ່າ ສອງຈຳນວນໃດເປັນຈຳນວນມູນຕໍ່ກັນ? ຂໍ້ ກ ເຂົາໃຫ້ 8 ແລະ 15, ຂໍ້ ຂ ໃຫ້ 8 ແລະ 16, ຂໍ້ ຄ ໃຫ້ 12 ແລະ 16, ຂໍ້ ງ ໃຫ້ 3 ແລະ 15 ເນາະ. ໂອເຄ ຂໍ້ 1 ນີ້ເຮົາຈະມາສັງເກດເຫັນວ່າ ເຮົາມາແກ້ກັນເນາະ. ເຮົາຕ້ອງຮູ້ວ່າສອງຈຳນວນມູນຕໍ່ກັນແມ່ນຈຳນວນແນວໃດເນາະ. ແຕ່ກ່ອນອື່ນເຮົາຕ້ອງຮູ້ວ່າ ສອງຈຳນວນມູນຕໍ່ກັນແມ່ນສອງຈຳນວນທີ່ມີອຸປະຄູນຮ່ວມໃຫຍ່ສຸດເທົ່າກັບ ເທົ່າ 1 ເນາະ. ໂອເຄ ສອງຈຳນວນມູນຕໍ່ກັນແມ່ນສອງຈຳນວນທີ່ມີອຸປະຄູນຮ່ວມໃຫຍ່ສຸດເທົ່າກັບ 1 ເນາະ. ຄືຂໍ້ ກ ນີ້ເຂົາໃຫ້ ຂໍ້ ກ ເຮົາໄປສັງເກດເຫັນວ່າ ຂໍ້ ກ ເຮົາມີ 8 ແລະ 15 ເນາະ. ໂອເຄ 8 ແລະ 15 8 ແລະ 15 ເຮົາຈະໄປຮູ້ໄດ້ຈັ່ງໃດວ່າອຸປະຄູນຂອງມັນໃຫຍ່ສຸດເທົ່າໃດເນາະ? ເຮົາໄປສັງເກດງ່າຍໆເລີຍ ຄືເຮົາສັງເກດ 8 ເນາະ 8 ນີ້ເຮົາຈະໄດ້ເປັນ 8 ຄູນກັບ 1 ເນາະ ແລະກໍມັນເທົ່າກັບ 4 ຄູນ 2 ຄູນ 1 ເນາະ. ໂອເຄ ແຕ່ 15 ນີ້ເທົ່າກັບ 15 ຄູນ 1 ແລະກໍ 15 ມີ 5 ຄູນ 3 ແລະກໍຄູນ 1 ເນາະ. ສະແດງວ່າອຸປະຄູນຮ່ວມທີ່ໃຫຍ່ສຸດກໍຄື 1 ເນາະ. ເປັນຫຍັງຈຶ່ງຄື 1? ເປັນຫຍັງຈຶ່ງຄື 1? ເພາະວ່າຈຳນວນອຸປະຄູນທີ່ວ່າຄູນກັນກັບນັ້ນນະ ແຕ່ລະສອງຕົວນີ້ເນາະ ມັນມີແຕ່ 8 ຄູນ 1 ແລ້ວກໍ 15 ຄູນ 1 1 ນີ້ມັນຄືກັນເນາະ ມີແຕ່ 1 ຄືກັນ ທີ່ວ່າຄູນໃຫ້ 15 ແລະ 8 ເນາະ. ໂອເຄ ສະແດງວ່າຂໍ້ ກ ນີ້ເປັນຄຳຕອບເນາະ. ຂໍ້ ກ ເປັນຄຳຕອບເລີຍ ເພາະວ່າເປັນຫຍັງເຮົາເປັນຄຳຕອບ ເພາະວ່າເຮົາເຊັດໄດ້ວ່າ ອຸປະຄູນຮ່ວມສຸດກໍຄື ອຸປະຄູນຮ່ວມໃຫຍ່ສຸດກໍຄື 1 ເນາະ. ສະແດງວ່າຂໍ້ ກ ມີອຸປະຄູນຮ່ວມໃຫຍ່ສຸດເທົ່າ 1 ເນາະ. ແຕ່ຂໍ້ ຂ ຂໍ້ ຂ ເຮົາມາສັງເກດຂໍ້ ຂ ວ່າເປັນຫຍັງຈຶ່ງບໍ່ແມ່ນເນາະ. ຂໍ້ ຂ ກໍຄື 8 ແລະ 16 ເນາະ. ເປັນຫຍັງຈຶ່ງບໍ່ແມ່ນຂໍ້ ຂ ແລ້ວ? ເພາະວ່າ 8 ນີ້ເຮົາມາສັງເກດ 8 8 ກໍຄື 8 ຄູນ 1 ເນາະ ແລ້ວກໍ 16 16 ມັນໄດ້ເປັນ 8 ຄູນ 2 ເນາະ ຄູນ 1 ສະແດງວ່າອຸປະຄູນຮ່ວມໃຫຍ່ສຸດກໍຄື 8 ເນາະ. ເປັນຫຍັງຄື 8? ເພາະວ່າ 8 ນັ້ນຄືກັນ ແລ້ວອຸປະຄູນຮ່ວມໃຫຍ່ສຸດກໍຄື 8 ແລ້ວ ສະແດງວ່າ 8 ນີ້ບໍ່ແມ່ນຈຳນວນມູນຕໍ່ກັນ. ຂໍ້ ຂ ຂໍ້ ງ ກໍຄືກັນເນາະ.